ເອໂຢ ສະບາຍດີ ແລະ ສະບີດາຍທຸກຄົນທີ່ມາເຫັນຄລິບນີ້ເນາະ. ຕອນແລກກໍວ່າຈະບໍ່ມີຕໍ່ດອກ, ແຕ່ວ່າມີຄົນຄອມເມັນມາວ່າໃຫ້ຕໍ່ແດ່, ແຕ່ຈະມາຕໍ່ແບບທີ່ບໍ່ແມ່ນເບສິກເນາະ. ອັນທີ່ສອນໄປຄລິບກ່ອນນັ້ນແມ່ນເບສິກພື້ນຖານທີ່ຄົນຕ້ອງຮູ້ ກໍຄືມີຄອດ, ມີເບສ, ມີເມໂລດີ ແລ້ວກໍມີກອງ. ແຕ່ວ່າອັນນີ້ຈະເອົາໂປຣເຈັກມາໃຫ້ເບິ່ງ, ໂປຣເຈັກທີ່ເຮັດເອງ. ແຕ່ວ່າເພງນີ້ມັນເປັນເພງທີ່ບໍ່ມີກອງ, ມີແຕ່ຄອດ, ກີຕາ, ປຽໂນ ແລ້ວກໍເມໂລດີກີຕາ ໃຫ້ຟັງລອງເບິ່ງ. ອັນນີ້ແມ່ນພາກສ່ວນຂອງຄອດກີຕາເນາະ, ເພາະວ່າເຮົາມາປະສົມກັນເດ້ ມັນຈຶ່ງເກີດເປັນເພງເດ້. ເຮົາກໍຕ້ອງຮູ້ ຫຼັກໆກໍມີສີ່ຄອດ ແບບສອນເບສິກໄປຄລິບກ່ອນແລ້ວ, ແຕ່ນີ້ຈະມາຕໍ່ໃຫ້ເບິ່ງຊື່ໆ. ອັນນີ້ກໍກີຕາບໍ? ກີຕາແບບຈັ່ງໃດ ແບບເສົ້າໆນະ ແບບແພສ. ອັນນີ້ແມ່ນປຽໂນ. ອັນນີ້ແມ່ນປຽໂນ. ຕໍ່ໄປກໍແມ່ນອັນນັ້ນ ແພສ ເຂົາເອີ້ນແພສບໍ ຫຼືວ່າຊາວສຽງທີ່ມັນອະລັງການແດ່. ຕໍ່ມາ ເມໂລດີກີຕາ. ເມໂລດີ ອັນນີ້ເມໂລດີແບບ ບໍ່ຊ່າງຈະວ່າ ເພາະວ່າມັນຄ້າຍໆຄືແນວໂອເປຣາໄດ້ບໍ? ອັນນີ້ໜ້າຈະເປັນໄວໂອລິນ ບໍ່ແມ່ນ ຫຼົງ ອັນລົມພີ້ ໄວໂອລິນ. ຕໍ່ມາກະຈຳພວກເບສ. ເບສກໍຄືສອນໄປຄລິບກ່ອນແລ້ວ ກໍຄືເອົາຄອດນັ້ນແຫຼະມາແກະ ແລ້ວກໍລົບອັນເທິງສອງໂຕອອກ ເຫຼືອແຕ່ອັນລຸ່ມ ມັນກໍຈະເປັນເບສ. ແຕ່ວ່າຄລິບກ່ອນລືມສອນໂຕນີ້ ມັນຕ້ອງມີອັນຈຳພວກເອຟເຟັກທີ່ເພີ່ມການເຊື່ອມລະຫວ່າງທ່ອນ. ໂດຍລວມເຮັດເພງດົນຕີກໍໜ້າຈະປະມານນີ້ແຫຼະ, ແຕ່ວ່າມັນກໍແລ້ວແຕ່ຄົນຈະຄິດເມໂລດີນະ, ຄ່ອຍໆຮຽນໄປ. ແຕ່ວ່າຈະມາສອນໃນຕິກຕັອກນີ້ໝົດ ມັນກໍຈະດົນເກີນໄປນະ, ເລີຍຢາກສອນແບບຫັດກໍຫັດໆ ໃຫ້ເຂົ້າໃຈແບບພື້ນຖານມັນ ແລ້ວກໍໄປລອງເຮັດເອງຊີ້ນະ. ສ່ວນນີ້ກໍແມ່ນເພງແບບມີສຽງຮ້ອງແລ້ວ ຈະລອງເປີດໃຫ້ຟັງ. ມັນຍັງມີຂັ້ນຕອນມິກສຽງນຳ ເວລາເຮັດເພງ. ຫຼັງຈາກມິກດົນຕີແລ້ວກໍຕ້ອງມີມິກສຽງນຳ. ຂ້ອຍຄົງຈະຕາຍ ຫາກບໍ່ມີເຈົ້າຊ່ວຍດຶງໄວ້ໃນຕອນນັ້ນ ຂາດເຈົ້າຂາດໃຈ. ຄືວ່າຄ້າງໆຢູ່ ເພາະວ່າຂໍ້ມູນຫຼາຍ. ເໝືອນກັບຊີວິດໝົດຄວາມໝາຍ ຖ້າບໍ່ມີເຈົ້າ ແລະ ຂໍສັນຍາວ່າຈະຮັກພຽງນາງ. ບໍ່ຮອດຮຸກເລີຍ. ຈະຢູ່ກັບເຈົ້າບໍ່ໄປໃສ ຈົ່ງເຊື່ອໃຈ ບໍ່ວ່າເວລາຈະຜ່ານໄປເທົ່າໃດ ເຖິງວ່າ ວ່າຊີວິດຈະດັບໄປໝົດໃຈ ຂ້ອຍກໍຍັງຈະເປັນພຽງເຈົ້າ. ເອົາເປັນວ່າປະມານນີ້ແຫຼະ ມາໃຫ້ເປັນຈັ່ງໃດວະ ໄກດ໌ລາຍ ເພາະວ່າຄລິບກ່ອນນີ້ສອນເບສິກແລ້ວ ພື້ນຖານແລ້ວ ໃຫ້ມັນຮູ້ວ່າມີສີ່ຫ້າຢ່າງເນາະ. ມາວິດີໂອນີ້ເປັນຫ້າຢ່າງ ກໍຄືຄລິບກ່ອນລືມສອນເອຟເຟັກ ເຊື່ອມຕໍ່ຄອນ ໜ້າຈະປະມານນີ້ແຫຼະ.